ກິນເຂົ້າແລ້ວກໍຫາຫຼັບຫານອນເນາະ ເພາະວ່າເຮົາຕ້ອງເອົາແຮງໄປເຮັດງານ ພໍ່ແມ່ພີ່ນ້ອງ. ເວລານອນໄວນີ້ ຖ້າເຮົານອນໄວເນາະ ຕື່ນມາມັນກໍສົດຊື່ນໄດ໋ ພໍ່ແມ່ພີ່ນ້ອງເອີຍ. ຕື່ນມາກໍສົດຊື່ນ ເພາະວ່າເວລາເຮົານອນໄວ ເວລາເຮົາໄປເຮັດການເຮັດງານ ເຮົາກໍຊິເຮັດງານດີ ເພາະວ່າເຮົາບໍ່ອົດຫຼັບອົດນອນເນາະ. ຖ້າເຮົາອົດຫຼັບອົດນອນນີ້ ເວລາໄປເຮັດງານ ເຈົ້າກໍຊິເຮັດງານອອດໆແອດໆໄດ໋ເນາະ. ສຳລັບໄວໃນທຳງານນີ້ ຄົນເຮົາກໍຕ້ອງແບບນອນໄວໆ. ພໍນອນໄວນີ້ ສົມມຸດ ຄືບ່າວພອນນີ້ເຂົ້າງານ 9 ໂມງເນາະ ເຂົ້າງານ 9 ໂມງເນາະ ບ່າວພອນນອນ 5 ທຸ່ມ ຫຼືວ່າບາງມື້ນີ້ນອນ 4 ທຸ່ມ ແຕ່ມື້ນີ້ຕົ້ມມາມ່າກໍເລີຍນອນ 5 ທຸ່ມເນາະ. 7-8 ໂມງເຮົາຕື່ນແຫຼະ ຕື່ນເຜີໄວ້ຊົ່ວໂມງ 2 ຊົ່ວໂມງ ອາບນ້ຳ ໂອ້ ສົດຊື່ນ ພໍ່ແມ່ພີ່ນ້ອງ. ເວລາເຮົາເຮັດການເຮັດງານມັນກໍເຮັດດີເນາະ ຄົນນອນໄວນີ້ເຮັດງານດີ ເພາະວ່າມັນສົດຊື່ນນະ ເວລາເຮົາໄປເຮັດງານເນາະ ເຮົາກໍຊິເຮັດງານດີ ພໍ່ແມ່ພີ່ນ້ອງເອີຍ. ມາມ່າແຊບອີ່ຫຼີ. ພໍ່ແມ່ພີ່ນ້ອງຮູ້ບໍ່ ຕອນທີ່ບ່າວພອນຍັງນ້ອຍໆນີ້ ບ່າວພອນຄິດວ່າມາມ່ານີ້ເປັນຂອງປະເທດລາວໄດ໋ ບ່າວພອນບໍ່ຮູ້ເນາະ ບ່າວພອນບໍ່ຮູ້ນະ. ຖ້າມາໃຫຍ່ຈຶ່ງມາຮູ້ວ່າ ຂອງທີ່ກິນຢູ່ລາວແຕ່ລະມື້ມັນເປັນຂອງຢູ່ໄທເນາະ. ສະຫຼຸບແລ້ວຂອງຢູ່ລາວກໍມີແຕ່ໃຊ້ຂອງໄທເບິດ. ບ່າວພອນກໍບໍ່ຮູ້ຫຍັງເນາະ ເພາະວ່າໃຫຍ່ມາຈຶ່ງຮູ້. ປາດໂທ້ ເອົາເຂົ້າໃສ່ມາມ່າແລ້ວບັດນີ້. ມັກຜັກຂະໜາດ ພໍ່ແມ່ພີ່ນ້ອງເອີຍ. ຜັກກໍໄປຫາເດັດຫາລິດແຖວນັ້ນແຫຼະມາໃສ່ ຫາເກັບເອົາເນາະ ເພາະວ່າຜັກມັນກິນໄດ້ຫັ້ນນະ. ປາ ເຂົ້າບ່າວພອນ ແລ້ວວ່າຊິຕົ້ມສອງຫໍ່ ຢ້ານກິນບໍ່ໝົດ ຕົ້ມຫໍ່ດຽວຊະ. ສະຫວັດດີເດີ ສະຫວັດດີພໍ່ແມ່ເດີ ຮັບຊົມຢູ່ທາງໃດນໍ? ບ່າວພອນບໍ່ຄ່ອຍລົງຄລິບຊ່ວງນີ້ ບ່າວພອນ ອາຫານເທ່ງ ຮ້ານອາຫານມີໃຫ້ກິນໄໝ? ຮ້ານບ່າວພອນແບບ ມັນບໍ່ແມ່ນຮ້ານອາຫານໃຫຍ່ໆເນາະ ພໍ່ແມ່ພີ່ນ້ອງ ແຕ່ວ່າຢູ່ໝ່ອງທີ່ທຳງານນະ ເຈົ້ານາຍກໍ ເພິ່ນກໍໃຈດີເນາະ. ຖ້າເຮົາຊື້ຫຍັງມາກໍສາມາດເອົາໄປເຮັດກິນໃນຮ້ານໄດ້ ພໍ່ແມ່ພີ່ນ້ອງ ເອົາໄປເຮັດສູ່ກັນກິນກໍໄດ້ໃນຮ້ານນະ. ຮັບຊົມຢູ່ເກົາຫຼີ ໂອ້ ຄືຢູ່ໄກແທ້ນໍ. ເກົາຫຼີນີ້ເປັນຈັ່ງໃດນໍ ເກົາຫຼີເນາະ ເກີດມາບໍ່ເຄີຍເຫັນເກົາຫຼີເນາະ. ບ່າວພອນຄືຊິມີໂອກາດວາດສະໜາແຕ່ໄດ້ມາໄທນີ້ແຫຼະເນາະ ໄດ້ມາໄທກໍເອົາແລ້ວ ພໍ່ແມ່ພີ່ນ້ອງເອີຍເນາະ. ເງິນເດືອນເດືອນລະໝື່ນກໍບ່າວພອນກໍດີໃຈແລ້ວເນາະ. ມາເຮັດຢູ່ໄທກໍຖືວ່າເງິນເດືອນຫຼາຍແລ້ວ ເດືອນລະໝື່ນ ຊີວິດນີ້ກໍບໍ່ຄິດວ່າຊິໄດ້ເງິນເດືອນລະໝື່ນເນາະ ກໍມາຢູ່ໄທນີ້ແຫຼະເນາະ. ເພາະວ່າຢູ່ປະເທດລາວມັນເງິນເດືອນປະມານ 2000 3000 ນີ້ແຫຼະເນາະ ແຕ່ວ່າຢູ່ໄທນີ້ເງິນເດືອນເດືອນລະໝື່ນ ຫຼື 9000 ນີ້ ບ່າວພອນກໍດີໃຈແລ້ວ. ຜູ້ໃດເຄີຍໄປທ່ຽວປະເທດລາວບໍ່? ມາເຮັດງານຢູ່ໄທ ຖ້າເງິນເດືອນ 9000 ໝື່ນນີ້ ຖ້າຕັ້ງໃຈເກັບກໍ ໂອ້ຍ ສະບາຍ ພໍ່ແມ່ພີ່ນ້ອງເອີຍເນາະ ສະບາຍ. ຄືບ່າວພອນໃນຫ້ອງກໍບໍ່ໄດ້ເຊົ່າເນາະ ໂຊກດີເຈົ້ານາຍເພິ່ນໃຈດີເນາະ ເຊົ່າຫ້ອງໃຫ້. ມຸກດາຫານໃກ້ສະຫວັນນະເຂດ ອໍ ບ້ານເກີດເມືອງນອນບ່າວພອນຢູ່ສະຫວັນນະເຂດເດີ. ບ້ານເກີດເມືອງນອນບ່າວພອນຢູ່ສະຫວັນນະເຂດເນາະ. ມີຫຍັງກໍຖາມບ່າວພອນໄດ້ເດີ ທັກທາຍກັນໄດ້ເດີ ພໍ່ແມ່ເດີ. ກິນມາມ່າຊ່ວງນີ້ ຊື້ແຕ່ມາມ່າມາໄວ້ເນາະ ເບິດແຫຼະພໍ່ແມ່ພີ່ນ້ອງເອີຍ ເຫຼືອຫໍ່ດຽວ ເຫຼືອມາມ່າຫໍ່ດຽວ ດຽວຈະໄປຊື້ໄວ້ໃນເຊເວັ່ນ ດຽວຈະໄປຊື້ເຊເວັ່ນມາໄວ້ອີກເນາະ ເພາະວ່າຊື້ມາໄວ້ກິນກັບເຂົ້ານະ ມາມ່າ ຊື້ມາໄວ້ກິນກັບເຂົ້າ ຊື້ມາໄວ້ກິນກັບເຂົ້າ ແຊບໆ ມາມ່າ ໂອ້ ໄວໆ ນີ້ບ່າວພອນມັກແຮງອີ່ຫຼີເດ້. ກິນບາງມື້ກະກິນເຂົ້າຕອນເຊົ້າ ແລ້ວກະຕອນບ່າຍໆ ກະກິນຕົ້ມມາມ່າກິນ ໂອ້ ແຊບ. ຊິອີ່ມບໍ່ນໍ? ພໍແລ້ວ ຫໍ່ດຽວກໍພໍແລ້ວ ອີ່ມແລ້ວ. ກິນຫຼາຍຫໍ່ໃນທ້ອງອືດ ພໍ່ແມ່ພີ່ນ້ອງເອີຍ ກິນຫຼາຍຫໍ່ໃນທ້ອງອືດເດ້ເນາະ ກິນຫຼາຍຫໍ່ໃນທ້ອງອືດ ກິນຫໍ່ດຽວກໍພໍແລ້ວ. ກິນກັບເຂົ້າກັບຜັກເນາະ ຕົ້ມຫໍ່ໜຶ່ງ ພໍ່ແມ່ພີ່ນ້ອງ ບີບມະນາວໃສ່ຈັກໜ້ອຍ ມີຜັກສະລະແໜ່ໂຫລະພາລົງນີ້ ໂອ້ຍ ແຊບຂະໜາດ. ສະຫວັດດີພໍ່ແມ່ພີ່ນ້ອງເດີ FC ໄທຕາມມາຈາກແອັບແດງຄັບ. ໂອ້ຍ ຂອບຄຸນມາກຄັບ ຕິດຕາມມາຈາກແອັບແດງເລີຍບໍ່ນີ້? ໂອ້ຍ ຂອບຄຸນຫຼາຍໆເດີຄັບເດີ. ຄົນໄທໃຈດີແຮງເນາະ ພໍ່ແມ່ພີ່ນ້ອງເນາະ. ບ່າວພອນກໍຕື່ນຕັນແຮງໄດ໋ ເກີດມານີ້ບ່າວພອນບໍ່ຄິດວ່າຊິເຈີແບບນີ້ເນາະ ພໍ່ແມ່ພີ່ນ້ອງ ໃນຊີວິດບ່າວພອນນະ. ບ່າວພອນມາກໍມາເຫັນຢູ່ໄທນີ້ແຫຼະຄັ້ງແລກເນາະ. ມີຕູ້ເຢັນຊື້ເນື້ອໃສ່ມາມ່າຄັບ. ມີຢູ່ຄັບຕູ້ເຢັນ ຜົມເພິ່ງລົງມາຈາກໄທ ເອີຍ ເພິ່ງລົງມາຈາກລາວ ດຽວລໍສິ້ນເດືອນກ່ອນ ດຽວຈະຊື້ແບບກັບຂ້າວມາໄວ້ໃນຕູ້ນະທຸກຄົນ ຊື້ມາໄວ້ທຳກັບຂ້າວກິນເນາະ. ໝໍ້ກໍຫຸງເຂົ້າກໍໄດ້ແລ້ວເນາະ ນີ້ໝໍ້ຫຸງເຂົ້າເນາະ ເພາະວ່າພີ່ນ້ອງທາງແອັບແດງເພິ່ນໃຫ້ມາ ພໍ່ແມ່ພີ່ນ້ອງເອີຍ ໃຫ້ມາ ບ່າວພອນກໍມາໄວ້ຫຸງເຂົ້າກິນ. ມື້ນີ້ລອງມາຕົ້ມມາມ່າໃຊ້ໄດ້ ລອງມາຕົ້ມມາມ່າກິນ. ຄົນໄທໃຈດີແຮງເນາະ ພໍ່ແມ່ພີ່ນ້ອງ. ບ່າວພອນກໍບໍ່ຄິດວ່າເພິ່ນຊິມາໃຫ້ເດ້ ບ້ານເພິ່ນຢູ່ໃກ້ໆ ໝ່ອງບ່າວພອນເຮັດງານນີ້ ເພິ່ນຂັບລົດມາໃຫ້ບ່າວພອນເລີຍເດ້ນີ້. ແມ່ນ ລໍເງິນເດືອນອອກກ່ອນເນາະ ຕອນນີ້ບ່າວພອນຍັງບໍ່ມີເງິນໄປຊື້ເນາະ ລໍເງິນເດືອນອອກກ່ອນ ດຽວຈະໄປຊື້ມາມ່າ ປາກະປ໋ອງເນາະ ແລ້ວກໍຊື້ເນື້ອຫຍັງມາໃສ່ຕູ້ຫັ້ນແຫຼະ ພໍ່ແມ່ພີ່ນ້ອງ ມາໄວ້ເຮັດກິນປະຢັດປະຢັດ. ຂອບຄຸນຫຼາຍໆເດີຄັບ ສຳລັບກົດໃຈໃຫ້ບ່າວພອນ. ຜູ້ໃດຢາກຕິດຕາມບ່າວພອນກໍຝາກເຂົ້າໄປຕິດຕາມໃນແອັບແດງບ່າວພອນໄດ້ເດີເນາະ. ຖ້າຜູ້ໃດຕິດຕາມຕິກຕັອກບ່າວພອນກໍຝາກເຂົ້າໄປກົດຕິດຕາມແອັບແດງ ຢ່າງລິ້ງຢູ່ໜ້າໂປຣໄຟເດີເນາະ ແອັບຟ້າກໍມີ ພໍ່ແມ່ພີ່ນ້ອງ ຕິດຕາມທັກທາຍບ່າວພອນໄດ້ເນາະ. ຖ້າຢາກມີຫຍັງຢາກທັກມາຫຼິ້ນບ່າວພອນກໍສາມາດທັກແອັບຟ້າມາຫຼິ້ນນຳບ່າວພອນໄດ້ເນາະ. ເປັນເພື່ອນໃນຕິກຕັອກ ໂອ້ຍ ຂອບຄຸນຄັບ. ຖ້າຜູ້ໃດຢາກທັກມາຫຼິ້ນກໍທັກໃນແອັບຟ້າເດີ ແອັບຟ້າກໍມີເນາະ ລິ້ງແອັບຟ້າ ແອັບແດງກໍມີເນາະ. ແຕ່ວ່າແອັບແດງບ່າວພອນກໍ ບາງຄົນກໍໃນຄອມເມັນໃນຄລິບ ບາງທີກໍຄອມເມັນຫຼາຍເນາະ ບ່າວພອນກໍອ່ານທຸກເມັນ ແຕ່ວ່າບ່າວພອນອາດຊິບໍ່ໄດ້ຕອບທຸກເມັນເດີ ພໍ່ແມ່ພີ່ນ້ອງເນາະ. ຖ້າບ່າວພອນອ່ານຄລິບ ຜູ້ໃດເມັ້ນມາເນາະ ໃນແອັບແດງ ບ່າວພອນບໍ່ໄດ້ຕອບ ບ່າວພອນກໍຂໍໂທດຂໍອະໄພຫຼາຍໆເດີ ເພາະວ່າບາງທີຄົນເມັ້ນມາຫຼາຍເນາະ ບ່າວພອນກໍຕອບບໍ່ເບິດເນາະ ພໍ່ແມ່ພີ່ນ້ອງ ຕອບບໍ່ເບິດ. ຖ້າວ່າຢາກທັກມີຫຍັງ ມີຫຍັງຢາກຖາມຫຼິ້ນ ທັກຫຼິ້ນກໍທັກແອັບຟ້າມາກໍໄດ້ເນາະ ເພາະວ່າມັນມີລິ້ງຢູ່ໃນໜ້າຊ່ອງແອັບແດງກໍ ໜ້າຊ່ອງແອັບແດງກໍມີເນາະ ໜ້າຕິກຕັອກບ່າວພອນກໍມີ. ອີ່ມແລ້ວພໍ່ແມ່ພີ່ນ້ອງ ຈຸກແລ້ວບັດນີ້. ດີໃຈດ້ວຍ ເຈົ້ານາຍດີຄັບ ຂອບຄຸນຄັບ ເຈົ້ານາຍຜົມດີມາກເລີຍຄັບ. ສ່ວນມາກມາຢູ່ໄທກະເຈົ້ານາຍກະດີເບິດທຸກຄົນນັ້ນແຫຼະເນາະ ພໍ່ແມ່ພີ່ນ້ອງ. ປະຊັ້ນວ່າຄົນລາວເຂົາກະບໍ່ມາໄທດອກເນາະ ເຈົ້ານາຍຢູ່ໄທນີ້ດີທຸກຄົນເນາະ. ມັນມີຫຼາຍແບບເນາະ ບາງຄົນເຈົ້ານາຍເພິ່ນອາດຊິບໍ່ເຊົ່າຫ້ອງໃຫ້ ເພິ່ນກໍອາດຊິໃຫ້ເປັນເພີ່ມເງິນເດືອນ, ບາງຄົນບໍ່ຊື້ກັບເຂົ້າໃຫ້ ເພິ່ນກໍໃຫ້ຄ່າກັບເຂົ້າເນາະ. ເຈົ້ານາຍໄທໃຈດີທຸກຄົນເນາະ ພໍ່ແມ່ພີ່ນ້ອງເນາະ, ເຖົ້າແກ່ຄົນໄທໃຈດີ ໃຈດີເນາະ. ອີ່ມແລ້ວພໍ່ແມ່ພີ່ນ້ອງເອີຍ. ກິນເຂົ້າກັບມາມ່າ ແລ້ວຈະໄປລ້າງໝໍ້ລ້າງຫຍັງກະຫາອາບນ້ຳນອນບາດນີ້ ມີເຫື່ອມີແຮງແລ້ວບາດນີ້ ກິນອີ່ມແລ້ວ. ມາມ່າກັບເຂົ້າສວຍໄປເບິດແລ້ວ ມາມ່າຫໍ່ໜຶ່ງກໍພໍແລ້ວສ່ຳນີ້.